ສະບາຍດີເນາະ ສາຍລົງທຶນ PDO ເຮົາເນາະ. ມື້ນີ້ກໍຊິມາສອນວິທີການຜູກກະເປົາວອລເລັດໃສ່ກັບໂຕນີ້ເນາະ PDO ນີ້ເນາະ ວ່າມັນຜູກແນວໃດເນາະ. ກ່ອນອື່ນເນາະ ກໍຄືໃຫ້ເຮົານີ້ໄປຕັ້ງກະເປົາໂຕນີ້ເນາະ ໂຕວອລເລັດນີ້ເນາະ ໂຕສີຂາວນີ້ ແລ້ວກໍກົດເຂົ້າໄປເນາະ. ໃນໜ້ານີ້ມັນຈະໃຫ້ເຮົາໃສ່ລະຫັດເນາະ ໂຕນີ້ເປັນລະຫັດຂອງຂ້ອຍເນາະ. ໃຫ້ເຮົາເຂົ້າໄປຕົງທີ່ໂຕນີ້ເນາະ TRC20 ນີ້ເນາະ USDT ໂຕນີ້ເນາະ. ໃຫ້ເຮົາເຂົ້າໄປເນາະ ແລ້ວໄປແຕະໂຕນີ້ເນາະ ໂຕລູກສອນລົງນີ້ເນາະ ແລ້ວກະຄັດລອກກະເປົາໂຕນີ້ ແລ້ວກະກັບໄປສູ່ໜ້າຫຼັກເລີຍເນາະ. ຫຼັງຈາກໄປສູ່ໜ້າຫຼັກແລ້ວ ເຮົາກໍເຂົ້າໂຕເວັບໄຊໂຕ PDO ນີ້ເນາະ. ເຂົ້າມາແລ້ວກໍໄປຕົງທີ່ຊັ້ນນີ້ ໄປແຕະຕົງທີ່ເພີ່ມກະເປົາ ກະເປົາວອລເລັດນີ້ເນາະ ເທັກນິກນີ້ເນາະ. ແຕະເຂົ້າປຸບ ມັນກໍຈະມີໃຫ້ໃສ່ກະເປົາ ແລ້ວເຮົາກໍປ້ອນກະເປົາເນາະ ແລ້ວກໍໃສ່ລະຫັດພ້ອມ. ໂຕນີ້ຂ້ອຍຜູກໄວ້ແລ້ວເນາະ ມັນຈະບໍ່ມີເນາະ. ມີແຕ່ວ່າບັດນີ້ເຮົາຢາກຖອນນີ້ເນາະ ກໍມີແຕ່ແຕະບ່ອນນີ້ເນາະ ແຕະເຂົ້າມາຖອນເງິນນີ້ເນາະ. ຄືຂ້ອຍຈະຖອນເນາະ ຂ້ອຍຈະຖອນໃຫ້ເບິ່ງເນາະ. ຕອນນີ້ຂ້ອຍມີ 45 ຫຼຽນເນາະ ຂ້ອຍຈະຖອນ ແຕະຖອນ ແລ້ວກະມາປ້ອນຈຳນວນເງິນທີ່ເຮົາຖອນເນາະ. ຄືຂ້ອຍຖອນ 45 ຫຼຽນເນາະ 45.6 ຫຼຽນ ແລ້ວກະໃສ່ລະຫັດເນາະ ຕາມໄປດ້ວຍລະຫັດທີ່ເຮົາຕັ້ງແອັບໂຕນີ້ໄວ້ເນາະ. ຫຼັງຈາກນັ້ນເນາະ ກະແຕະບ່ອນຕົງທີ່ຄຳວ່າຖອນ ຖອນຕອນນີ້ເນາະ. ນີ້ມັນກະຈະຖອນເສັດລຽບຮ້ອຍແລ້ວເນາະ ເງິນມັນກະຈະມາເຂົ້າຕົງກະເປົາທູວອລເລັດເນາະ. ມັນກະຈະມາເຂົ້າຕົງກະເປົາທູວອລເລັດເລີຍ. ກະມີແຕ່ສ່ຳນີ້ເນາະ ມີແຕ່ວ່າ ແລ້ວກະຄົນທີ່ຢາກອັບແບບວ່າຈາກ VIP1 ເປັນ VIP2 ເນາະ ກໍມີແຕ່ວ່າເຕີມຕື່ມເນາະ ເຕີມຕື່ມແລ້ວກໍມາອັບໄດ້ເລີຍເນາະ. ເຕີມຕື່ມ ສົມມຸດເຮົາເຕີມ 8 ຫຼຽນເນາະ ທຳອິດ ແລ້ວເຮົາກໍມີແຕ່ວ່າມາເອົາ 36 ຫຼຽນນີ້ມາລົບເບິ່ງເນາະ ແລ້ວມັນຈະຖືກເຕີມຕື່ມເທົ່າໃດ ແລ້ວກໍມາເຕີມຕື່ມໃສ່ ແລ້ວກໍປົດໄດ້ເລີຍເນາະ. ໂຕນີ້ນີ້ເຕີມປຸບຖອນປັບເລີຍເນາະ. ຈົບສ່ຳນີ້ເນາະ ກັບ PDO ເຮົາ.